ສະບາຍດີເນາະ ສະບາຍດີທັງຄົນໄທແລ້ວກະຄົນລາວນຳກັນ. ມື້ນີ້ຊິມາເວົ້າເລື່ອງຄວາມອິດສາເດີ້. ອັນນີ້ອິດສາແຮງ ອິດສາແຮງ ເພາະວ່າຢູ່ລາວມັນບໍ່ມີ. ຢູ່ໄທຮູ້ບໍ່ ມີງານປະຈຳ ແຄ່ເປັນຄົນຂະຫຍັນນະ ແຄ່ເຮົາເປັນຄົນຂະຫຍັນ. ຖ້າເປັນຄົນໄທນະ ມີງານປະຈຳ ໜຶ່ງ ສາມາດວິ່ງແກັບໄດ້ ສະໝັກແກັບໄດ້ ຂັບແກັບເປັນລາຍໄດ້ເສີມກະເຮັດໄດ້. ຢູ່ໄທນະ ປັກຕະກ້າກະໄດ້ເງິນ ເຂົ້າໃຈບໍ່? ມີຄ່າຄອມມິດຊັນໃຫ້ ໄລຟ໌ສົດຂາຍຂອງ ມັນມີຫຼາຍທາງແຮງ ແມ່ນ ແລະມີສະຫວັດດີການຫຼາຍ ບໍ່ຄືລາວເດ້. ເດັກນ້ອຍນັບຕັ້ງແຕ່ 0 ວັນ ຕັ້ງແຕ່ເກີດມາ ຄືມີສະຫວັດດີການໃຫ້. ຜູ້ສູງອາຍຸນັບຕັ້ງແຕ່ 60 ປີຂຶ້ນໄປ ກະມີສະຫວັດດີການໃຫ້, ແຕ່ທີ່ລາວບໍ່ມີໃດ໋. ນີ້ຄືຄວາມອິດສາຂອງຂ້ອຍ. ຊິບອກວ່າເກີດເປັນຄົນໄທໂຄດໂຊກດີເລີຍ, ເປັນຄົນທີ່ໂຊກດີທີ່ສຸດ. ຈົ່ງພູມໃຈຜູ້ໃດທີ່ເກີດເປັນຄົນໄທເດີ້. ເກີດເປັນຄົນໄທໂຄດໂຊກດີ ອິດສາຄົນໄທ ເພາະຢູ່ປະເທດໄທນະຄັບ ມີໂອກາດມາກກວ່າຢູ່ປະເທດລາວ. ກາບສະບາຍດີ ສະບາຍດີ FC ທາງຝັ່ງໄທແລ້ວກໍຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ລ່າສຸດນະຄັບ ສາວລາວນະຄັບ ດັນອິດສາຄົນໄທ ອິດສາປະເທດໄທນະຄັບຜົມເນາະ. ເພາະວ່າຫຍັງນະຄັບ? ເພາະວ່າຢູ່ປະເທດໄທເນາະ ມີໂອກາດນະຄັບ ມີໂອກາດຫຼາຍກວ່າຢູ່ປະເທດລາວນະຄັບ. ບໍ່ວ່າຈະເລື່ອງໃນການໃຊ້ຊີວິດນະຄັບ ເລື່ອງການທຳມາຫາກິນນະຄັບ ມີໂອກາດຫຼາຍກວ່າຢູ່ປະເທດລາວເນາະ. ຂໍພຽງແຕ່ຂະຫຍັນອົດທົນນະຄັບ ຄືສິ່ງທີ່ລາວໄດ້ເວົ້າມາເມື່ອຕະກີ້ເນາະ. ບໍ່ວ່າຈະເປັນການຄ້າຂາຍນະຄັບ ມັນສາມາດເຂົ້າເຖິງນະຄັບ ຜູ້ຄົນໄດ້ດີກວ່າຢູ່ປະເທດລາວ. ເພາະວ່າຫຍັງເນາະ? ການຄ້າຂາຍຢູ່ປະເທດໄທເນາະ ພໍ່ຄ້າແມ່ຄ້າອອນລາຍກໍສາມາດປັກຕະກ້າໄລຟ໌ສົດຂາຍຂອງໄດ້ ແລະ ເດັກນ້ອຍນະຄັບ ເກີດໃໝ່ນະຄັບ ກໍມີສະຫວັດດີການນະຄັບ ສະຫວັດດີການເນາະ ໃຫ້ແລ້ວ. ແລ້ວກະຄົນແກ່ 50 ເຖິງ 60 ໄດ້ປະ 50 60 ປີຂຶ້ນໄປນະ ກໍມີສະຫວັດດີການໃຫ້ອີກ. ໂອ້ໂຫ ພີ່ນ້ອງ ນີ້ລະທີ່ສາວລາວນະຄັບ ໄດ້ເວົ້າມາແບບວ່າ ອິດສາຄົນໄທນະຄັບ. ຜູ້ໃດທີ່ວ່າໄດ້ເປັນຄົນໄທນະ ໂຄດໂຊກດີ ແລ້ວກະຈົ່ງພູມໃຈທີ່ແບບໄດ້ເກີດໃນປະເທດໄທ ຜືນແຜ່ນດິນໄທ ພີ່ນ້ອງນະ. ອັນນີ້ເພາະວ່າຫຍັງພີ່ນ້ອງ? ເພາະວ່າໂອກາດມັນມີຫຼາຍກວ່າຢູ່ປະເທດລາວນະຄັບ. ຢູ່ປະເທດລາວນີ້ນະ ຖ້າແບບບໍ່ອັນນັ້ນອີ່ຫຼີນະ ຄືໄປບໍ່ລອດພີ່ນ້ອງນະ. ໄປບໍ່ລອດອີ່ຫຼີນະຄັບ. ມັນຈະຕ່າງກັນແຮງກັບຢູ່ປະເທດໄທເນາະ. ພີ່ນ້ອງຊາວລາວເຮົາກໍຄືຊິຮູ້ດີຫັ້ນລະຄັບຜົມເນາະ ວ່າມັນເປັນຈັ່ງໃດເນາະ ຢູ່ໃນເລື່ອງສະຖານະການນະຄັບ ຢູ່ປະເທດລາວວ່າມັນເປັນຈັ່ງໃດພີ່ນ້ອງນະ. ການທຳມາຫາກິນນະຄັບ ການຄ້າຂາຍກໍລຳບາກ. ໜຶ່ງມາມັນເລື່ອງຂອງຄູ່ແຂ່ງພີ່ນ້ອງ. ຄູ່ແຂ່ງຈັ່ງໃດ? ຄູ່ແຂ່ງກັບຫວຽດກັບຈີນພີ່ນ້ອງ. ບາງຄົນເນາະ ຄ້າຂາຍມາຕັ້ງແຕ່ລຸ້ນພໍ່ລຸ້ນແມ່ ຕົກມາສະໄໝນີ້ ຍຸກນີ້ພີ່ນ້ອງ ເຈັ້ງ. ເພາະຫຍັງລະ? ເພາະວ່າຈີນເຂົ້າມາເປັນຄູ່ແຂ່ງນະ ເຂົາໄປຮັບເອົາສິນຄ້າຈາກປະເທດຂອງເຂົາມານະຄັບ ໄປຮັບມາໃນລາຄາໂຮງງານນະຄັບ ແລ້ວເຂົາໄດ້ຕົ້ນທຶນທີ່ຕ່ຳກວ່າ ເຂົາມາຂາຍຕັດລາຄາຄົນລາວພີ່ນ້ອງ ແລ້ວເຮັດໃຫ້ຄົນລາວນະຂາຍບໍ່ໄດ້ ພີ່ນ້ອງ ຂາຍບໍ່ໄດ້ ແລ້ວກໍສຸດທ້າຍກໍຕ້ອງຈຳໃຈພີ່ນ້ອງເນາະ ເລີກຂາຍ. ນີ້ແຫຼະທີ່ວ່າພໍ່ຄ້າແມ່ຄ້າຊາວລາວເນາະ ບາງຄົນກໍເລີກຂາຍ ເລີກຂາຍແລ້ວມາເຮັດການເຮັດງານຢູ່ໃນປະເທດໄທພີ່ນ້ອງ. ບາງຄົນກໍເລີກຂາຍແລ້ວກໍພາກັນຍົກຄອບຄົວມາອາໄສ ມາທຳງານຢູ່ໃນປະເທດໄທພີ່ນ້ອງ. ຄືຍ້ອນແບບນີ້ລະນະຄັບ ສາວລາວເຖິງບອກວ່າອິດສາຄົນໄທ. ຜູ້ໃດທີ່ວ່າເກີດຢູ່ໃນຜືນແຜ່ນດິນໄທ ຜູ້ໃດທີ່ວ່າເກີດເປັນຄົນໄທເນີ້ຍ ໂຄດໂຊກດີເລີຍນະຄັບ ແລ້ວກໍອິດສານະ ອິດສາ ເພາະວ່າມັນມີໂອກາດຫຼາຍກວ່າຢູ່ປະເທດລາວໃນທຸກໆຢ່າງເລີຍນະຄັບ ທຸກໆຢ່າງມີໂອກາດ ມີໂອກາດຫຼາຍກວ່າ. ບໍ່ວ່າຈະເປັນເລື່ອງການທຳມາຫາກິນ ການໃຊ້ຊີວິດ ການຄ້າຂາຍອີ່ຫຍັງກໍແລ້ວແຕ່ ຄືທີ່ສາວລາວໄດ້ເວົ້າຫັ້ນລະເນາະ ມັນມີໂອກາດເຂົ້າເຖິງ ມັນມີໂອກາດລວຍກວ່າຢູ່ປະເທດລາວ ຢູ່ປະເທດໄທເນາະ. ເປັນຫຍັງບາງຄົນມາທຳງານເນາະ ມາທຳງານໃນປະເທດໄທນະຄັບຜົມເນາະ ບາງຄົນມາໄດ້ 3 ປີ 4 ປີ ກໍມີບ້ານ ມີ ລົດ. ນີ້ລະພີ່ນ້ອງ ກໍເພາະວ່າໂອກາດມັນຫຼາຍກວ່າ ການຫາເງິນມັນກໍໄດ້ຫຼາຍກວ່າ. ນີ້ລະ ຂໍພຽງແຕ່ວ່າຂະຫຍັນອົດທົນເນາະ ຄືສິ່ງທີ່ລາວເວົ້າຫັ້ນລະ ຂໍພຽງແຕ່ວ່າມີຄວາມຂະຫຍັນ ມີຄວາມອົດທົນນະ ໄດ້ແນ່ນອນ. ນີ້ລະເປັນຫຍັງຄົນລາວເຖິງແບບນິຍົມເຂົ້າມາທຳການທຳງານໃນປະເທດໄທ. ໜຶ່ງເລີຍກໍເລື່ອງຂອງຄ່າແຮງພີ່ນ້ອງ ຄ່າແຮງນີ້ສູງນະ. ສອງມາກໍຄືໃນເລື່ອງຂອງການສື່ສານນະຄັບ. ສາມມາກໍຄືໃນເລື່ອງຂອງທີ່ແບບວ່າ ຄົນໄທກັບຄົນລາວນະຄັບຜົມເນາະ ຄົນໄທກັບຄົນລາວ ສ່ວນມາກຄົນລາວແບບວ່າ ບໍ່ແມ່ນເຊື້ອສາຍລາວແດງຊະນະຄັບ ແບບມີຄວາມໃກ້ຊິດກັນ ມີຄວາມສະໜິດສະໜົມກັນນະຄັບ ຊ່ວຍເຫຼືອເຊິ່ງກັນແລະກັນ ຮັກແພງກັນ. ແລະມັນຈະມີຄົນລາວບາງກຸ່ມທີ່ແບບວ່າບໍ່ພໍໃຈນະຄັບ ບໍ່ພໍໃຈທີ່ວ່າຄົນລາວເນີ້ຍ ມາທຳງານໃນປະເທດໄທ ແລ້ວກໍອິດສານະຄັບ ມາເວົ້າບັ່ນທອນກຳລັງຈິດໃຈກັນນະຄັບ. ນອກຈາກບໍ່ໃຫ້ກຳລັງໃຈກັນແລ້ວ ຍັງເວົ້າອອກມາໃນທາງທີ່ລົບໆ. ນີ້ລະພີ່ນ້ອງ ທີ່ເຮັດໃຫ້ຄົນລາວແບບຫຼາຍໆຄົນນະ ນະຄັບ ອັນນັ້ນກັນເອງ ອິດສາກັນເອງ. ງົງນະ ບ່າວລຳກໍງົງຄືກັນ. ນີ້ແຫຼະຄືທີ່ສາວລາວຄົນນີ້ລາວເວົ້າໄປເນາະ ບ່າວລຳກໍເຫັນດີນຳນະຄັບ ເຫັນດີນຳ ເພາະວ່າຫຍັງ ຢູ່ປະເທດໄທນະຄັບ ຢູ່ປະເທດໄທເນາະ ມັນມີໂອກາດນະພີ່ນ້ອງ ມັນມີໂອກາດທີ່ຈະມີເງິນນະຄັບ ມີເງິນເນາະ ມີເງິນ ມີລົດ ໄດ້ກວ່າຢູ່ລາວ. ຖ້າຢູ່ລາວນີ້ພີ່ນ້ອງ ຖ້າຜູ້ໃດທີ່ແບບບໍ່ມີຊື່ສຽງ ບໍ່ໂດ່ງດັງແທ້ໆ ພີ່ນ້ອງ ຄືໄປບໍ່ລອດ. ຄົນທີ່ໂດ່ງດັງ ຍັງພໍໄດ້ແບບໄປຣີວິວສິນຄ້າໃຫ້ເຂົາບໍ ຫຼືວ່າບາງຄົນທີ່ວ່າມີຊື່ສຽງຢູ່ແລ້ວ ກໍເປີດແບຣນເປັນຂອງຕົວເອງ ຂາຍຂອງເປັນຂອງຕົວເອງ. ເວົ້າງ່າຍ ວ່າບໍ່ຕ້ອງເວົ້າຍາກພີ່ນ້ອງ ເຫັນອ້າຍວິນບໍ ວິນ ວິລລຽມ ນະຄັບ ເປັນພໍ່ຄ້າຊາວລາວເນາະ. ເປັນຫຍັງລາວເຖິງມາລົງທຶນຢູ່ໃນປະເທດໄທ? ເພາະວ່າລາວເຫັນໂອກາດພີ່ນ້ອງ ລາວເຫັນໂອກາດນະຄັບ. ອັນນີ້ກໍຂໍອະນຸຍາດນະຄັບ ຂໍອະນຸຍາດເອີ່ຍຊື່ເນາະ. ລາວເຫັນໂອກາດຫຼາຍກວ່າຢູ່ປະເທດລາວພີ່ນ້ອງ ຢູ່ປະເທດໄທນະ ການຄ້າຂາຍປັກຕະກ້າກໍໄດ້ນະຄັບ ບາງທີກໍເປັນນາຍໜ້ານະຄັບ ກໍໄດ້ຄ່າຄອມມິດຊັນ. ເຫັນບໍ່ລະ ມັນມີໂອກາດຫຼາຍກວ່າທຸກສິ່ງທຸກຢ່າງເລີຍ. ຢູ່ປະເທດລາວເນີ້ຍແທບຈະບໍ່ມີຫຍັງນະຄັບ ບໍ່ມີຫຍັງ. ນີ້ແຫຼະເຮັດໃຫ້ຄົນລາວຫຼາຍໆຄົນແບບວ່າຫຼັ່ງໄຫຼກັນມາເຮັດການເຮັດງານຢູ່ໃນປະເທດໄທ ຫານະຄັບ ມາຫາເງິນຢູ່ໃນປະເທດໄທ ເພື່ອທີ່ຈະລ້ຽງຊີວິດ ເພື່ອທີ່ຈະສົ່ງເງິນໃຫ້ກັບຄອບຄົວນະ. ນີ້ແຫຼະ ເພາະເຫດນີ້ແຫຼະພີ່ນ້ອງ. ນັ້ນແຫຼະຄັບຜົມນະ ພີ່ໆ ນະຄັບຜົມ ຟັງແລ້ວຄິດເຫັນກັນແບບໃດກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ ນະຄັບຜົມ. ສຳລັບຄລິບນີ້ນະຄັບຜົມ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເດີ. ຂໍຂອບຄຸນຄັບ.